ສະບາຍດີ ສະບາຍດີ. ມື້ນີ້ມາເຮັດຕົ້ມເຄັມ ຕົ້ມເຄັມໃສ່ໝູ ແຕ່ວ່າເນັ້ນໄປໃສ່ຕີນໄກ່ຫຼາຍກວ່າ. ມັນກະ ຄັນຊິກິນແຕ່ຕີນໄກ່ ມັນກະຄືຊິບໍ່ຄັກເນາະ ກະໃສ່ຊີ້ນໝູພ້ອມ. ມື້ນີ້ອາກາດກະຄຶ້ມໆ ພວກເຈົ້າ ຄຶ້ມໆ ອັນເດືອນ 4 ເດືອນ 3 ສະພັດຮ້ອນ ເດືອນ 4 ສະພັດຊິໜາວ. ຂ້ອຍກະມີໄຂ່ຕົ້ມແດ່ ແລ້ວກະມີເຫັດຫອມແດ່ ແລ້ວກະມີບັກ ອັນກະທັນແຫ້ງ. ເຫັດຫອມຂ້ອຍແຊ່ບໍ່ທັນ. ອັນນີ້ກະຕີນໄກ່ຕົ້ມໄວ້ມື້ວານນີ້. ມື້ນີ້ຂ້ອຍກະຊິມາເຮັດອັນນ້ຳ ແມ່ນຫຍັງ ນ້ຳຕົ້ມເຄັມ. ອັນທີ່ເຄີຍເຫັນແມ່ເຮັດ ເພິ່ນຊິເອົາອັນນ້ຳຕານມາໃສ່ໝໍ້ໃຫ້ມັນນັ້ນ ມາຂ້ຽວ ມາຂ້ຽວເປັນອັນ ພາສາອັງກິດວ່າ caramelize ຫວາ ແຕ່ວ່າອັນນີ້ເຮົາເອົາມາຂ້ຽວໃຫ້ມັນນັ້ນອອກແດງ ເພາະວ່າເຮົາຢາກໄດ້ສີແດງເລີຍເນາະ. ອັນ ບໍ່ໃຫ້ໄໝ້ເດີ້ ໄໝ້ແລ້ວເປັນສີດຳ. ອັນນັ້ນ ໝໍ້ນີ້ກະດີ ມັນກະ non-stick. ຂ້ອຍບໍ່ຢາກເອົາຈອງໄປຄົນ ເພາະວ່າຈອງຄົນແລ້ວມັນຊິຕິດຈອງ ກະເລີຍໄດ້ເອົາອັນເຮັດແບບນີ້ເອົາ ແບບທີ່ວ່າຈັບໝໍ້ແກງໄປແກງມາເອົາ ພວກເຈົ້າ. ອັນນີ້ມັນກະເປັນອັນຄືກັນກັບ caramel ທີ່ເຂົາເຈົ້າເຮັດຫວານໆ ໄປໃສ່ອັນຂອງຫວານວ່າຊັ້ນຊະ. ຂ້ອຍກະມາເຮັດຈັ່ງຊີ້ໃຫ້ມັນ ບໍ່ໃຫ້ມັນໄໝ້ ໃຫ້ມັນທົ່ວໆກັນ. ກະເອົາອັນ ຂ້າເອົາຈອງໄປຄົນນີ້ ມັນມາຕິດຈອງຂຶ້ນມາເລີຍເດ້. ອັນນີ້ຂ້ອຍກະໃສ່ນ້ຳມັນບັກພ້າວ ຂ້ອຍຊິຂົ້ວກະທຽມໜ້ອຍໜຶ່ງ. ຂ້ອຍບໍ່ມີຜັກບົ່ວ ຂ້ອຍກະເລີຍເອົາກະທຽມໃສ່ເອົາຊະ. ອັນ ຂົ້ວກະທຽມພໍໃຫ້ມັນຫອມ ກ່ອນເຮົາຊິຂົ້ວຊີ້ນຫັ້ນນະ. ອັນ ສີນ້ຳຕານມັນກະຊິເປັນຈັ່ງຊີ້ ແລ້ວມັນກະຫອມນ້ຳຕານເດ້ພວກເຈົ້າ. ອັນນັ້ນ ຖ້າເຮົາເຮັດນ້ຳຕານບໍ່ໄດ້ ຖ້າເຮົາບໍ່ເຮັດແບບນີ້ ເຮົາກະເອົານ້ຳຊີອິ້ວດຳມາໃສ່ເອົາກະໄດ້. ຖ້າເຮົາເຮັດແບບນີ້ ແບບນີ້ ແລ້ວເຮົາກະບໍ່ຕ້ອງໃສ່ນ້ຳຊີອິ້ວດຳ ເຮົາກະຊິໄດ້ສີຕົ້ມເຄັມທຳມະຊາດ ບໍ່ຕ້ອງໄປອາໄສນ້ຳຊີອິ້ວດຳ. ແລ້ວກະມີຂີງແດ່ ແລ້ວກະມີອັນ ຮາກອັນຫອມປ້ອມແດ່. ອັນນີ້ ອົບຊີ້ນໃຫ້ມັນນັ້ນ ຄ້າຍໆໃຫ້ມັນສຸກແດ່ໜ້ອຍໜຶ່ງກ່ອນ ໃຫ້ມັນນັ້ນ. ອັນນີ້ຊິເອົາພວກນ້ຳຊີອິ້ວຂາວ ຊີອິ້ວຫວານໃສ່ເດ້ບັດນີ້. ຊີອິ້ວຫວານ ເພື່ອອັນ ອາໄສຄວາມຫວານຂອງຊີອິ້ວ. ເອົາເຂົ້າຕູ້ເຢັນແລ້ວມັນລະແຂງພວກເຈົ້າ. ຖ້າບໍ່ເຂົ້າຕູ້ເຢັນ ເຂົາສະພັດວ່າ ຖ້າເປີດແລ້ວຕ້ອງໄດ້ເອົາເຂົ້າຕູ້ເຢັນເດີ້ ວ່າຊັ້ນ. ຂອງຂ້ອຍນ້ຳປູນ້ຳປາ ປາແດກ ອັນນີ້ຂ້ອຍເອົາເຂົ້າຕູ້ເຢັນໝົດ. ອັນ ເມື່ອກ່ອນກະບໍ່ໄດ້ເອົາເຂົ້າດອກ ກະຫາກໍຊິມາ ອັນ ສັງເກດມາອ່ານເບິ່ງ ອັນ ຂໍ້ຄວາມເລເບວຂອງມັນຫັ້ນນະ. ຖ້າເປີດແລ້ວຕ້ອງໄດ້ເຂົ້າຕູ້ເຢັນແລ້ວວ່າຊັ້ນ. ນ້ຳມັນຫອຍແມ່ນຫຍັງຄືກັນ ຂ້ອຍກະເຂົ້າຕູ້ເຢັນເບິດ. ຖ້າໄປເຂົ້າຕູ້ເຢັນ ບາດເຮົາຈະມາໃສ່ຈັ່ງຊີ້ ມັນກະແຂນໆເນາະ. ຂ້ອຍຍັງບໍ່ໄດ້ເອົາອັນຊີອິ້ວດຳໃສ່ເທື່ອ ເພາະວ່ານ້ຳອັນຕານຂ້ອຍມັນກະສີເຂັ້ມລະ ຂ້ອຍຈະເອົານ້ຳມາໃສ່ບັດນີ້. ອັນ ເອົາໃສ່ແລ້ວກະຄ່ອຍຊິມາ ອັນນັ້ນ ອົບມັນໃຫ້ມັນນັ້ນ ອົບມັນໃຫ້ມັນນັ້ນ ແມ່ນຫຍັງເກາະ ໃຫ້ມັນນັ້ນ ໃຫ້ມັນເຂົ້ານ້ຳເຂົ້າເນື້ອ. ອັນນີ້ ສີຂອງຂ້ອຍມັນກະພໍດີແລ້ວ ຂ້ອຍກະເລີຍຊິບໍ່ເອົານ້ຳຊີອິ້ວດຳໃສ່. ຂ້ອຍກະຊິເອົາແຕ່ໃສ່ແຕ່ ເທົ່ານັ້ນແຫຼະ. ແລ້ວບາດນີ້ຂ້ອຍກະມາເອົາ ຕີນໄກ່ ຕີນໄກ່ຂ້ອຍຕົ້ມເມື່ອວານນີ້ ຂ້ອຍຕົ້ມພໍໃຫ້ມັນໝາດໆຫັ້ນນະ. ແລ້ວມັນຖືວ່າຂ້ອຍຢາກໃສ່ຫຍັງໃສ່ຫຍັງ ຂ້ອຍກໍເອົາມາໃສ່ໂລດ. ບັດນີ້ຄິດອອກຢາກກິນນັ້ນ ຕົ້ມເຄັມຕີນໄກ່ ກໍເລີຍເອົາມາເຮັດຊະ. ກໍເລີຍເປັນຕົ້ມເຄັມຕີນໄກ່. ເພາະວ່າສ່ວນຫຼາຍຕົ້ມເຄັມນີ້ເພິ່ນຊິເນັ້ນໃສ່ໄຂ່ຫຼາຍໆເນາະພວກເຈົ້າ. ຂ້ອຍລະເນັ້ນໃສ່ຕີນໄກ່ຫຼາຍໆ. ອັນໄຂ່ນີ້ຄັນເຮົາກິນບໍ່ເບິດ ຕົ້ມແລ້ວມັນກໍແຂງ. ອັນນີ້ຂ້ອຍກໍເອົາເຫັດຫອມມາລົງໃສ່ກັບບັກອັນກະທັນ ເພື່ອວ່າ ບໍ່ຮູ້ເລີຍເນາະ ຂ້ອຍເຫັນຄົນຈີນເຂົາເຈົ້າເອົາໃສ່ ຈັກມັນດີຫຍັງຂ້ອຍກໍບໍ່ຮູ້. ເຫັນເຂົາເຈົ້າຕົ້ມຊຸບຕົ້ມຫຍັງ ເຂົາເຈົ້າກໍເອົາບັກກະທັນແຫ້ງໃສ່. ຂອງຂ້ອຍມີ ຂ້ອຍກໍເອົາມາໃສ່ເນາະ. ດີຫຍັງບໍ່ດີຫຍັງກໍບໍ່ຮູ້. ອັນນີ້ກໍເອົາເກືອ pink salt ອັນນີ້ກັບອັນຜົງອະລ່ອຍດີ. ກໍຄົນໃສ່ກັນຊິ ແລ້ວຂ້ອຍກໍເຮັດອັນໄຟອ່ອນໆໄວ້ໃຫ້ມັນນັ້ນ. ເບິ່ງຄືຊິນ້ຳໜ້ອຍ ຊິໄດ້ໃສ່ນ້ຳອີກແລ້ວ. ມາຕົ້ມ ຕົ້ມເຄັມນີ້ມັນຕ້ອງໄດ້ອ້ອມມ້ຽນເອົາດົນເຕີບເດ້ພວກເຈົ້າ. ຊາແມ່ຂ້ອຍເຮັດໃຫ້ກິນດອກ. ໂອ້ ລືມອັນນີ້ຫຍັງ ອັນ star anise ອັນອົບເຊີຍວ່າເພິ່ນຮ້ອງ ແມ່ນອົບເຊີຍວ່າ ຫຼືວ່າແມ່ນຫຍັງຂ້ອຍກໍບໍ່ຮູ້. ອົບເຊີຍບໍ່ແມ່ນອັນ cinnamon ບໍ່ cinnamon stick ວ່າ. ຂ້ອຍກໍເອົາບັກເຜັດມາໃສ່ ເພາະມັນມີສີສັນ. ພິກໄທແດ່. ກະເຮັດຈັ່ງຊີ້ລະພວກເຈົ້າ. ອັນນີ້ກະເຮັດໄວ້ໃຫ້ລູກໃຫ້ເຕົ້າ ບາງເທື່ອວ່າລູກເຕົ້າຢາກມາເຮັດກິນ ກະຊິໄດ້ຮູ້ຈັກເຮັດແບບໃດ. ຕົ້ມໄຂ່ໄວ້ກ່ອນ. ຕີນໄກ່ມີເວລາກໍຕົ້ມມ້ຽນ ບໍ່ມີເວລາກໍຄ່ອຍເອົາມາໃສ່ນຳກັນບາດດຽວກໍໄດ້. ຂ້ອຍເອົານ້ຳມາໃສ່ອີກ ເພາະວ່ານ້ຳມັນຄືຊິບໍ່ພໍ ເພາະວ່າຂ້ອຍຊິຕ້ອງອ້ອມມັນໄປເປັນຊົ່ວໂມງພຸ້ນເດ້. ເຮັດຈັ່ງຊີ້ແລ້ວກະອ້ອມມັນໄປ ແລ້ວກະມາຊີມເບິ່ງ ມັນຈັ່ງໃດ ລົດຈັ່ງໃດ ແລ້ວເຮົາກະຄ່ອຍເອົາເພີ່ມແທນຕາມຫຼັງ. ອັນຂອງແທ້ໆ ທີ່ມັນແຊບໆ ແຊບແທ້ໆຫັ້ນ ມັນຕ້ອງອອກຫວານ ອອກຫວານນົວ. ຂອງຂ້ອຍເສື້ອເພິດບໍ່ຫວານຫຼາຍ ຊຸດນີ້ບໍ່ຫວານຫຼາຍ ກະຫວານໜ້ອຍໜຶ່ງ ຫາກບໍ່ຫວານຫຼາຍ. ອັນ ເຮົາກະມາເຮັດນຳແຈ່ວ ອັນກະທຽມກັບບັກເຜັດ ນ້ຳປາ ບັກນາວຫັ້ນນະ ມາກິນກັບນະ. ໂອ້ ແຊບແທ້ໆພວກເຈົ້າ. ອັນນີ້ກະໄດ້ລະ ປະມານນີ້ລະກະໄດ້ລະນີ້ນະ. ອັນນັ້ນ ຕີນໄກ່ກະພໍດີເປື່ອຍ. ເອົາ ຂອບໃຈທຸກຄົນທີ່ເຂົ້າມາຕິດຕາມ ຊ່ວຍກົດໄລ ກົດແຊ Subscribe ໃຫ້ແດ່ເດີ. ຂໍຂອບອົກຂອບໃຈທຸກຄົນທີ່ເບິ່ງຈົນນັ້ນ ຕັ້ງແຕ່ຕົ້ນເຖິງຈົບ.